ແຕ່ສິ່ງໜຶ່ງນະ ນອກຈາກມາດຕະຖານການສຶກສານີ້ ສິ່ງໜຶ່ງທີ່ບ່າວແຈັບແບບວ່າມັກ ແລະກໍຊື່ນຊົມຂະໜາດປະເທດໄທຕົງນີ້ນະ ເພາະຫຍັງ? ໂພຊະນາການ. ຄືໃນໂຮງຮຽນທຸກໂຮງຮຽນເພິ່ນຈະມີອາຫານກາງວັນ ຄືຕົງນີ້ອາຫານກາງວັນເພິ່ນຊິເຮັດມົ້ວໆເດ້ ເພິ່ນຊິບໍ່ໃຫ້ກິນຫຍັງກໍກິນໄວ້ນະ ເພິ່ນມີໂພຊະນາການທີ່ດີ ມີນົມໂຮງຮຽນ ມີຫຍັງ ເຫັນບໍ່ລະ? ເດັກໄທແຕ່ລະຄົນ ໂພຊະນາການເພິ່ນດີ ມີບໍ່ຄົນເຕ້ຍ? ບໍ່ມີ. ເບິ່ງແຕ່ເຮົາຕິລະເພື່ອນບາດນີ້ ເຮົາຂະເຫຼາະຂະແຫຼະ ບ່າວຕົ້ນວ່າແຄບຂະເຫຼາະຂະແຫຼະ. ໂອ້ ບ່າວຍົດສູງໃດ ຂະເຫຼາະຂະແຫຼະທຸກຄົນ ບ່າວຍົດສູງ ກໍຊິບໍ່ໄດ້ຕ່າງກັນພໍພິລຶກ ບໍ່ໄດ້ເຄີຍກິນນົມ ເຂົ້າໂຮງຮຽນ ອຸ້ຍ ບໍ່ຮູ້ຈັກນົມເພື່ອນ ບໍ່ຮູ້ຈັກນົມ. ຄືບ້ານເຮົາອະຮູ້ ເນາະ ບ່າວຕົ້ນຢາກຖາມວ່າປະເທດໄທນີ້ເພິ່ນມີນົມໂຮງຮຽນມາແລ້ວຈັກປີເນາະທຸກຄົນ? ຢາກຖາມ ຢາກຮູ້ ຮູ້ຈັກນະ ເມັ້ນ ມີນົມໂຮງຮຽນມາແລ້ວຈັກປີ? ບ່າວຕົ້ນອາຍຸ ຕອນນີ້ບ່າວຕົ້ນກໍ 42 ແລ້ວ ຢູ່ບ້ານບ່າວຕົ້ນເດັກນ້ອຍຍັງບໍ່ເຄີຍກິນນົມໂຮງຮຽນ ຖ້າຢາກກິນພໍ່ແມ່ຕ້ອງ ຕ້ອງຊື້ ຊື້ຈາກຮ້ານຄ້າ ເອົາໃສ່ກະເປົາໄປໃຫ້ລູກ. ທຸກວັນນີ້ນະ ເດັກລາວກໍຊິມີສູງຂຶ້ນມາແດ່ໜ້ອຍໜຶ່ງ ກໍເພາະວ່າໄດ້ກິນນົມແລ້ວ ເພາະຫຍັງ? ພໍ່ແມ່ນັ້ນໄດ້ຊື້ໃຫ້ ບໍ່ແມ່ນນົມໂຮງຮຽນໃດ ພໍ່ແມ່ຊື້ໃຫ້. ໄອ້ນີ້ ນົມໂຮງຮຽນນະ ຄົນໄທອະ ເຂົາເຈົ້າວ່າເພິ່ນຈະເຮັດໃຫ້ສະເພາະໂຮງຮຽນເດ້. ຖ້າຫາກວ່າເອົາມາແບບນີ້ນີ້ ໂດນນະ. ແມ່ນ. ຈະໂດນນະ ຈະໄປຂາຍທົ່ວທີບບໍ່ໄດ້ເດ້. ຂາຍໄມ່ໄດ້ນະ ເພາະວ່າເປັນໂພຊະນາການ. ບ້ານເຮົາບໍ່ໄດ້ກິນນົມໂຮງຮຽນລູກພີ່ ກິນແຕ່ນົມແລັກຕາຊອຍ. ແລັກຕາຊອຍມັນກໍບໍ່ຢາກໄດ້ກິນຊ້ຳນາ. ເວົ້າພື້ນ ເວົ້າພື້ນ ຊິໄດ້ກິນ ເຂົາເຈົ້າບອກ ນົມໂຮງຮຽນໄມ່ມີສິດໄດ້ກິນ. ຖ້າຍ້ອນຍຸກໄປຍຸກເຮົາຫັ້ນບໍ່ມີສິດ ບໍ່ມີ ບໍ່ຮູ້ຈັກນົມ ບອກຕົງ ຍຸກບ່າວຕົ້ນກັບບ່າວແຈັບເນີ້ຍ ຈະໄມ່ຮູ້ຈັກຄຳວ່ານົມເລີຍ. ເອົາຈິງ ນົມແລັກຕາຊອຍມີບໍ່? ບໍ່ມີເນາະ ບອກເລີຍ ຍັງບໍ່ໄດ້ຜະລິດຊ້ຳ. ຍັງບໍ່ ຍັງບໍ່ ຄືຖ້າຍ້ອນໄປຍຸກນັ້ນ ຄືເພາະສະນັ້ນແລ້ວ ໂອເຄ ແລ້ວກໍຄົນອາດຈະມອງວ່າກຳມະພັນ ກຳມະພັນກໍສ່ວນໜຶ່ງນະ. ແມ່ນໆ ແຕ່ບ່າວແຈັບເຄີຍເຫັນຄົນໄທນະ ພໍ່ແມ່ຍ່າງຄູ່ກັນນີ້ ສ່ຳນີ້ລູກ ເບິ່ງເຖົ້າແກ່ເຮົາກວ່າ ເຖົ້າແກ່ເຮົາກໍສ່ຳເຮົານີ້ ລູກ 13 ປີ ແມັດ 72 ເລີຍ. ຮະ. ເດີນທາງມາແຕ່ປະທຸມພຸ້ນ. ສະຫວັດດີຄັບຜົມ ສະບາຍດີທຸກຄົນເນາະ ຖືວ່າມື້ນີ້ມາຄົບທີມ ໂອ້ໂຫ ໃນຮອບຫຼາຍວັນເລີຍທຸກຄົນເນາະ ຖືວ່າຕອນແລກກໍຖືວ່າແຕກທີມໄປແລ້ວເນາະ ບ່າວຍອດກໍໄປອີກທີ່ໜຶ່ງ ບ່າວແຈັບກໍໄປທີ່ໜຶ່ງ ບ່າວແຈັບກັບບ້ານໄປສະຫວັນນະເຂດ ບ່າວຕົ້ນໄປວຽງຈັນເນາະ ບ່າວຍອດໄປປະທຸມ ຊຶ່ງ ໂອ້ ແຕກລັງກັນໄປເນາະ 7-8 ວັນ ເຫຼືອແຕ່ບ່າວຫຼັງຢູ່ຕົງນີ້ເນາະ ກໍນີ້ ມື້ນີ້ມາລວມຕົວເນາະທຸກຄົນ ມາລວມຕົວກັນນີ້ ນີ້ໆ ໂອ້ໂຫ ນີ້ກໍເພື່ອນຕົ້ນເນາະ ບ່າວຕົ້ນ Channel ແລ້ວກໍບ່າວຍອດ ສະຫວັດດີຄັບ ສະຫວັດດີຄັບ ແຮງງານລາວ Channel ເນາະ ແລ້ວກໍບ່າວຫຼັງ ແນ່ໃຈ Channel ຄືມີແຕ່ Channel ເນາະ ມີບ່າວແຈັບຄົນດຽວເນາະ ສະຕໍຣີຊີວິດເນາະທຸກຄົນເນາະ ກໍນີ້ກໍຄື ໜ້າຈະເປັນການ ບ່າວຍອດ ຫຼືວ່າບ່າວຕົ້ນນີ້ ໜ້າຈະເປັນສອບຖາມກັນເນາະ ທຳຄອນເທັນ ໜ້າຈະເປັນຂອງບ່າວຍອດ ບ່າວຕົ້ນ ບ່າວແຈັບຂໍຖ່າຍເບື້ອງຫຼັງແລ້ວກັນເນາະນະ ບັນຍາກາດທຸກຄົນເນາະ. ໂທລະສັບຂອງຄູ່ບໍ່ໄດ້ຂົນເນາະ. ນີ້ ຖືວ່າກໍມານັ່ງກັນໃນນີ້ແຫຼະທຸກຄົນເນາະ ກໍຄືພວກເຮົາອາດຈະບໍ່ໄດ້ເຂົ້າໄປຈິບເຫຼົ້າຈິບເບຍຄືໝູ່ເນາະ ກໍອາດຈະມາກັນເນີ້ຍ ຄ່ຳມາກໍເລີກວຽກເລີກງານມາກໍຫາກັນຕົງນີ້ແຫຼະ ມາພໍ້ກັນແລ້ວກໍເວົ້າມາຄຸຍກັນ ຖາມໄຖ່ເນາະ ແຕ່ບໍ່ຮູ້ວ່າເພິ່ນຊິເວົ້າປະເດັນໃດເນາະ ປະເດັນໃດ ດຽວບ່າວແຈັບຈະຖ່າຍເບື້ອງຫຼັງແລ້ວກັນ. ຄັບ ສະຫວັດດີຄັບ FC ໄທລາວເໝິດສູ່ທຸກຄົນ ມື້ນີ້ກໍມານັ່ງກັບບ່າວຍອດນ້ອງຊາຍເນາະທຸກຄົນ ຄົບ ບໍ່ໄດ້ພົບໄດ້ພໍ້ກັນກະຈັກມື້ວະ? ໜ້າຈະເກືອບອາທິດນະ. ອາທິດໜຶ່ງບໍ່? ແມ່ນ ປະມານອາທິດກວ່າໆແລ້ວ. ອາທິດກວ່າໆ ໂອ້ ຄືໄປໃສວ່າຫັ້ນນະ? ໄປປະທຸມ. ໂອ້ ໄປປະທຸມ. ເອົາ ວ່າຫັ້ນເອົາມາແບກນ້ຳແຂງຊ່ອຍກັນຢູ່. ໄປປະທຸມ. ແມ່ນໆ. ຄືວ່າຈົ່ມວ່າຢາກເສົ້າ ເມຍມາເລີຍ. ມາແລ້ວ. ສະເພາະໜ້າໃສເນາະ ໜ້າໃສ ລູກກໍມານຳ. ລູກກໍມານຳ. ເຮັດງານຢູ່ປະທຸມບໍ່ຕອນນີ້ນະ? ແມ່ນໆ. ໂອ້ ສົດໃສຂຶ້ນເນາະເພິ່ນເນາະ. ຄືຕອນນີ້ນີ້. ສົດໃສເດ້ຫັ້ນຄົນນະ ແຕ່ກີ້ຊຶມເສົ້າເດ້. ຮັບແມ່. ໂອ້. ແມ່ມາແຕ່ລາວພຸ້ນເດ້. ແມ່ມາແຕ່ລາວ. ແມ່ນ ຊິໄປຫານ້ອງສາວ. ເປັນຄັ້ງແລກບໍ່ແມ່ມານີ້? ຄັ້ງທີສອງ. ຄັ້ງທີສອງ ສະແດງວ່າເພິ່ນເຄີຍມາແລ້ວເນາະ. ແມ່ນ ເພິ່ນມາທ່ຽວ. ໂອ້ ຄືວ່າຕອນນັ້ນຄືວ່າໜ້າເສົ້າໜ້າຫຍັງ ແບບວ່າຢາກໃຫ້ລູກຮຽນຢູ່ໃນປະເທດໄທ ຢາກໃຫ້ລູກໄດ້ຮຽນຢູ່ໃນປະເທດໄທ. ແມ່ນ ໆ. ຕອນນີ້ໄດ້ໂຮງຮຽນລູກແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ຄືບ່າວຕົ້ນກໍຢາກສອບຖາມເພິ່ນເນາະ. ບ່າວຕົ້ນກໍມີລູກເນາະ ບ່າວຕົ້ນກໍຢາກສອບຖາມເພິ່ນວ່າ ການທີ່ເອົາລູກເຂົ້າໂຮງຮຽນໃນປະເທດໄທ ມັນມີຄວາມຫຍຸ້ງຍາກຈັ່ງໃດ ມີຄວາມສະດວກສະບາຍຈັ່ງໃດ ຕ້ອງໃຊ້ຫຍັງແດ່ເນາະ. ຄືບໍ່ ອີກ 5 ປີ 6 ປີ ບ່າວຕົ້ນກໍໄດ້ທຳໜ້າທີ່ຂອງພໍ່ ໃຫ້ເຂົ້າໂຮງຮຽນຢູ່ນີ້ໄດ້. ໄດ້ແລ້ວບໍ່ໂຮງຮຽນນະ? ໄດ້ແລ້ວ ໄດ້ແລ້ວ. ຄືຕອນທີ່ໄດ້ຫະ ບ່າວຍອດກໍຮູ້ສຶກດີໃຈມາກໆນະ ຕອນທີ່ໄດ້ນະ. ຄືຫຼັງຈາກທີ່ເຮົາຄິດບໍ່ຕົກ ເຮົາຊິເຮັດຈັ່ງໃດ ຊິໄປບ້ານນອກບໍ່ ຊິອອກສູ່ຕ່າງຈັງຫວັດບໍ່ ຄືຊິຢູ່ໃນເມືອງຄືເກົ່າຫັ້ນນະ. ຕັດສິນໃຈແນວໃດກໍບໍ່ຕົກ. ພໍໃນນີ້ກໍຄືລຸງເນາະ ກໍໂທໄປວ່າ ໄປປະທຸມກ່ອນນະ. ທີແລກວ່າຊິໄປສະແກ້ວ ອັນນີ້ກໍຊິຂໍອະທິບາຍຊ່ວງຊິໄປສະແກ້ວນີ້. ທີແລກວ່າຊິອອກໄປສະແກ້ວຫັ້ນນະ. ພໍທີນີ້ແຫຼະ ຄຸຍກັນກັບລຸງ ລຸງພໍໄດ້ງານພໍດີຫັ້ນນະ. ໄດ້ງານໃຫ້ເມຍພໍດີ ກໍເລີຍວ່າຕັດສິນໃຈຢູ່ປະທຸມ. ແລ້ວກໍມື້ນັ້ນກໍຄືໄປຖາມທາງໂຮງຮຽນວ່າ ໄອ້ ຍັງຮັບຢູ່ບໍ່ ຢ້ານເຂົາບໍ່ຮັບກໍພໍແຮງເດ້. ເພາະວ່າຢ້ານມັນເຕັມຫັ້ນນະ ໂຮງຮຽນໃຫຍ່ ໂຮງຮຽນໃນເມືອງ ຄົນເປັນພັນນະ ເດັກນັກຮຽນເປັນພັນ. ໂອ້ ໂຮງຮຽນໃຫຍ່ ໂຮງຮຽນ ອໍ ໂຮງຮຽນໃຫຍ່ນີ້ ຊື່ໂຮງຮຽນຫຍັງ ເວົ້າໄດ້ບໍ່? ໜ້າຈະໄດ້ມັ້ງ ໄດ້ຢູ່. ວັດຫົງ ປະທຸມວາດ. ອໍ ວັດຫົງ. ໂຮງຮຽນວັດຫົງ. ອໍ ສະແດງວ່າວັດ ເປັນ ເປັນໂຮງຮຽນວັດ ເປັນໂຮງຮຽນວັດ. ກໍສ່ວນຫຼາຍປະເທດໄທເພິ່ນຈະມີໂຮງຮຽນຢູ່ໃນວັດຢູ່ແລ້ວ. ສ່ວນຫຼາຍຢູ່ໃນວັດຢູ່ແລ້ວ. ບໍ່ແມ່ນຄູບາສອນເດ້ເນາະ ເປັນຄູໄດ້ສອນ ເປັນຄູເປັນອາຈານນີ້ແຫຼະ. ໂອ້ຍ ວ່າຕົ້ນເນາະ. ບໍ່ ແຕ່ບາງຄົນອາດຊິເຂົ້າໃຈວ່າໂຮງຮຽນຢູ່ໃນວັດອາດຊິແມ່ນຄູບາ ຫຼື ຫຼວງພໍ່ແມ່ນຫຍັງສອນ ບໍ່ແມ່ນໃດ ຄືຄູໃດ. ແຕ່ວ່າມີໂຮງຮຽນຢູ່ໃນວັດ. ບ່າວຕົ້ນກໍກົວນະ ບ່າວຕົ້ນກົວນະຕອນແລກນະ. ກໍເລີຍຂັບລົດເຂົ້າໄປ ຈູງແຂນກັບລູກສອງຄົນເນາະ ນັ່ງວິນມໍໄຊໄປ 10 ບາດ ຈາກທີ່ພັກນະ. ກໍເຂົ້າໄປ ຢ້ານເນາະ ຄົນ ເພິ່ນຈະຢູ່ໃນໂຊນໄອ້ຮັບສະໝັກນັກຮຽນຫັ້ນນະ ເພາະວ່າຄູກໍເຕັມ. ເຂົ້າໄປຖາມວ່າ ສະຫວັດດີຄັບ ສະຫວັດດີຄັບຄຸນຄູ ໄອ້ ຢາກເອົາລູກມາສະໝັກຮຽນເນາະ. ເລັ່ງສຽງບ່າວຍອດໜ້ອຍໜຶ່ງໄດ້ບໍ່? ຄືຢາກເອົາລູກມາສະໝັກຮຽນຫັ້ນນະ. ເຂົ້າໄປກໍເລີຍແບບວ່າ ເພິ່ນກໍວ່າ ຍັງຮັບຢູ່ໄໝຄັບ? ຮັບຢູ່ ວ່າ ນ້ອງຮຽນຊັ້ນໄຫນຄັບ? ອະນຸບານ 3 ປີນີ້ຄັບ ວ່າຊີ້ນະ. ຫຼັງຈາກທີ່ອັນນັ້ນແລ້ວກໍ ເພິ່ນກໍວ່າຍັງຮັບຢູ່ ເພິ່ນວ່ານະ. ກໍດີໃຈ ບ່າວຍອດກໍດີໃຈນະ. ຫຼັງຈາກທີ່ເຂົ້າໄປແລ້ວກໍຈົດຊື່ໄວ້ເນາະ. ແລ້ວໄດ້ບອກເພິ່ນບໍ່ ທີ່ໄປທີ່ມາວ່າເຮົາເປັນໃຜມາຈາກໃສຊີ້ນະ? ແມ່ນ ກໍຕ້ອງ ເພິ່ນຖາມບໍ່? ແມ່ນໆ ເຮົາບອກເອງເລີຍ ເພິ່ນກໍຖາມນຳ. ແລ້ວເຮົາກໍບອກວ່າ ເປັນສັນຊາດລາວ ເຄີຍຮຽນທີ່ໄຫນໄໝ? ເຄີຍຮຽນທີ່ລະຍອງ. ແລ້ວຄຸນພໍ່ນະ ເພິ່ນຈະຮ້ອງເຮົາຄຸນພໍ່ເດ້. ບ່າວຍອດກໍດີໃຈ ແຕ່ຮ້ອງຄຸນພໍ່ເດ້. ໄດ້ເປັນຄຸນຊະເລີຍທີນີ້. ແບບວ່າ ບ້ານເຮົາມັນບໍ່ມີເນາະ. ແມ່ນໆ ຄືຄຸນພໍ່ຕ້ອງເອົາເອກະສານ ຄືຈະມີທະບຽນບ້ານນາຍຈ້າງ ໂອ້ ແລ້ວກະໄອ້ບັດໃບແຈ້ງເກີດລາວມາແປເປັນໄທຊີ້ນະ. ແລ້ວກະຂອງພໍ່ແມ່ຂອງເດັກນະ ພາສປອດການເດີນທາງ ການອາໄສພຳນັກຢູ່ໃນປະເທດໄທນະ. ແລ້ວກະສິ່ງສຳຄັນຄືຕ້ອງປະສານງານໄປທາງພຸ້ນນຳ. ທາງໃສ? ທາງລະຍອງ. ນ້ອງເຄີຍຮຽນເດ້ຈ້ະ. ອໍ ແຕ່ວ່າຄູນີ້ໜ້າຮັກມາກໆ ເນາະ ແບບວ່ານິໄສນະ ໜ້າຮັກມາກໆ ຄື ນັ້ນແຫຼະ ອາຊີບໜຶ່ງທີ່ບ່າວຕົ້ນມັກທີ່ສຸດກໍຄືອາຊີບຄູ ທຸກຄົນ ຄູຢູ່ໃນປະເທດໄທ. ດຽວຈະເລົ່າຕົງນີ້ກ່ອນ ຄືໂທໄປເນາະ ກໍຄື ນ້ອງອ້າຍໄດ້ໂຮງຮຽນແລ້ວນະຄັບ ເນາະ ເພິ່ນກໍຄຸຍ ແລ້ວເພິ່ນກໍ ສະຫວັດດີຄັບຄຸນພໍ່ ຫຍັງກໍຄຸຍໆໄປ ແລ້ວກໍເພິ່ນກໍວ່າ ໄອ້ ໄດ້ໂຮງຮຽນແລ້ວ ເພິ່ນກໍຈະໄປແຈ້ງເດ້ ແຈ້ງຕົວເລກອອກກ່ອນເດ້. ແຈ້ງຕົວເລກເນາະ ເພາະວ່າເດັກໆກໍຈະມີຕົວເລກຂອງເພິ່ນຢູ່ແລ້ວນະ ເປັນມາດຕະຖານນະ ໂອ້ ຂອງໂຮງຮຽນນະ ຄືແຈ້ງອອກແລ້ວກະ ໄອ້ ກະຈຶ່ງສາມາດເຂົ້າໂຮງຮຽນໃໝ່ໄດ້ເນາະ. ແຕ່ບັດນີ້ບ່າວຍອດໄປເນາະ ມື້ເຊົ້ານີ້ເລີຍ ບັດນີ້ໄປ ກໍຄືເອົາເອກະສານໄປຄົບແລ້ວເນາະ ໄປແລ້ວກໍຍັງງົງຢູ່ ແຕ່ວ່າຄູເພິ່ນກໍແນະນຳດີນະ ກໍຄືເຮົາຕ້ອງໄປກັອບອີກ ກໍບໍ່ໄດ້ກັອບເດ້ຊະ ເອົາແຕ່ຕົວຈິງໄປ ກໍເລີຍໄດ້ໄປກັອບເອກະສານເນາະ ບໍ່ວ່າຈະເປັນບັດບ່າວຍອດນະ ບັດແຮງງານພ້ອມ ແລ້ວກໍບັດໄອ້ທ່ອງທ່ຽວນະ ວີຊາເຮົານະ ແລ້ວກໍຂອງເດັກເປັນຫຍັງກໍໄປກັອບ ແລ້ວກໍຫຼັງຈາກເຂົ້າມາແລ້ວກໍໄດ້ໃຫ້ຄູນະ ຄູທາງຝັ່ງພີ້ນະ ທີ່ຈະຮັບຮຽນນະ ແລ້ວກໍໂທໄປຫາຄູຂອງພຸ້ນວ່າເພິ່ນແຈ້ງອອກແລ້ວນະ ຖືວ່າລາຍລະອຽດນີ້ຫຼາຍອີ່ຫຼີນະ ບໍ່ຄິດວ່າມັນຊິຂະໜາດເດັກນ້ອຍນະ ຍັງລະອຽດຂະໜາດນີ້ ແບບເພິ່ນເອົາແບບເປະນະ ຫຼັງຈາກທີ່ບ່າວຍອດກໍຍັງຄ້າງໆຢູ່ນະວ່າ ຊິໄດ້ຮຽນບໍ່ລູກບ່າວຍອດນະ ເພາະວ່າມັນຫຼາຍຂັ້ນຕອນເດ້. ແບບວ່າເອກະສານກໍຍັງບໍ່ມາຫັ້ນນະ ອັນນີ້ກໍຍັງບໍ່ມາ ອັນນີ້ກໍຍັງບໍ່ໄດ້ ອັນນີ້ກໍຍັງບໍ່ແລ້ວ ແຕ່ພໍທີນີ້ຄືລວມໆແລ້ວມື້ນັ້ນກໍຄືມື້ນີ້ບ່າວຍອດກໍຂໍເນາະ ຂໍທາງຄຸນຄູວ່າ ໃຫ້ຄຸນຄູປະສານໃຫ້ຈັ່ງຊັ້ນຊີ້ຫັ້ນນະ ເຮົາກໍໄດ້ ສຸດທ້າຍກໍໄດ້ ຄືບ່າວຍອດຈົນນ້ຳຕາຊຶມອະ ຫຼັງຈາກທີ່ວ່າໄດ້ລະ ໄດ້ໃຊ່ໄໝຄັບ ເພິ່ນກໍຈັດແຈງຫ້ອງໃຫ້ ນ້ອງອ້າຍໃຫ້ຢູ່ຫ້ອງໄອ້ 3/3 ກໍວ່າແລ້ວກໍຈະໄປຊື້ຊຸດ ແລ້ວກໍໄປຊື້ຊຸດຢູ່ຫັ້ນເລີຍ. ຄືເພິ່ນຈະຂາຍຊຸດ ໄອ້ ຊິເປັນຊຸດໄທນະ ທີ່ໂຮງຮຽນເພິ່ນຂາຍ ຈະເປັນຊຸດໄທ ແລ້ວກໍທີ່ນອນ ແລ້ວກໍນອກນັ້ນເຮົາກໍຈະມາຊື້ເອົາຢູ່ທາງຂ້າງນອກ ມັນກໍຈະບອກສີລາຍລະອຽດ ຄື ຄັນວ່າແລ້ວ ແບບວ່າ ຫຼັງຈາກທີ່ຄືບ່າວຍອດນະ ຊຶມເສົ້າມາດົນນະ ຫຼັງຈາກທີ່ໄດ້ມານີ້ກະ ເອົາແບບວ່າ ເອົາພູເຂົານີ້ອອກຈາກອົກ ຖືວ່າເປັນໜຶ່ງຢ່າງທີ່ຜ່ານພົ້ນໄປດ້ວຍດີຫັ້ນນະ ໃນສິ່ງທີ່ເຮົາຕັ້ງໃຈ ແລະ ສິ່ງສຳຄັນຄືເຮົາໄດ້ເຫັນລູກເນາະ ຮຽນໃນປະເທດໄທ ກໍຄືພູມໃຈແລ້ວ ຄືພູມໃຈສຸດໆແລ້ວ ຄືນາຍຈ້າງເພິ່ນກໍໃຈດີເນາະ ນາຍຈ້າງໃຈດີນະ ເພິ່ງເຂົ້າໄປທຳງານນະ ວ່າຊັ້ນຊະ ເພິ່ງເຂົ້າໄປທຳງານ ເພິ່ນກໍຮັບເຮົາເລີຍອະ ຄືວ່າຮັບເຮົາເລີຍ ໃຫ້ເຮົາເຮັດຖືກຕ້ອງຕາມກົດໝາຍ ໃຫ້ເຮົາເອົາລູກເຮົາອະເນາະ ເພິ່ນກໍ ເອົາທະບຽນບ້ານ ແມ່ນ ເຂົ້າທະບຽນບ້ານເພິ່ນເລີຍ ແມ່ນ ຮຽນກໍຄືແບບວ່າແຈ້ງກໍວ່າຢູ່ທະບຽນບ້ານນີ້ນະ ນີ້ ແມ່ນ ໂອ້ ມັນຕ້ອງ ຖືວ່າຢູ່ ຂໍເວົ້ານຳເນາະ ຄືຢູ່ຕ່າງຈັງຫວັດ ກໍຈະແບບໜຶ່ງ ເຂົ້າມາໃນເມືອງກໍຈະເຄັ່ງຄັດອີກເດ້ເນາະ ຊິເປັນໂຮງຮຽນອັນນັ້ນນະ ໂຮງຮຽນລັດ ໂຮງຮຽນປະມານນີ້ນະ ຖືວ່າຈະແບບໜຶ່ງອີກ ບ່າວຍອດກໍ ໂອ້ ເນາະ ດີໃຈທີ່ແບບວ່າໄດ້ເຂົ້າໄປຢູ່ນະ ໄດ້ເຂົ້າໄປຮຽນໃນນະຕົງນັ້ນນະ ເພາະວ່າບາງເພື່ອນກໍມີເພື່ອນຫຼາຍຄົນນະ ຢູ່ຫັ້ນ ເພິ່ນກໍ ບາງຄົນເພິ່ນກໍຮຽນອອກເອກະຊົນເດ້ ແຕ່ວ່າບ່າວຍອດເພິ່ນເວົ້າວ່າເອກະຊົນກໍຄືຈະເສຍຄ່າເທີມນະ ແຕ່ຢູ່ໂຮງຮຽນລັດກໍຄືຈະໄດ້ເສຍ ແຕ່ວ່າບໍ່ຮູ້ວ່າຫຼາຍໜ້ອຍສ່ຳໃດ ກໍໄດ້ເສຍ ແຕ່ບໍ່ຫຼາຍນະ ແຕ່ບໍ່ຫຼາຍ ຄ່າເທີມຢູ່ໄທນີ້ຢາກຮູ້ຢູ່ໄດ້ເທົ່າໃດ ກໍແລ້ວແຕ່ ແບບຢູ່ຕ່າງຈັງຫວັດນະ ບາງພື້ນທີ່ ແມ່ນ ຕ່າງຈັງຫວັດເຂົາເຈົ້າໄປເອົາລູກໄປຮຽນຢູ່ພຸ້ນ ເສຍແພງບໍ່? ບໍ່ໄດ້ເສຍ ບໍ່ໄດ້ເສຍເລີຍ ແມ່ນໆ ແຕ່ວ່າເຮົາກໍຈະ ມັນຫຼາຍຢ່າງອະ ຄືເດັກອະ ເວລາເຮົາໄປຊື້ຊຸດເນາະ ໜຶ່ງເລີຍ ເຮົາຈະຕ້ອງມີບິນ ທີ່ເຮົາຈະໄປຊື້ຊຸດນະ ໜຶ່ງເລີຍຄືມີບິນ ຄືບິນເຮັດຫຍັງ ຮູ້ບໍ່ບິນເຮັດຫຍັງ? ບິນຄືເວລາເຮົາໄປຊື້ມານະ ເຮົາກໍຈະເອົາບິນຕົວນັ້ນມາຢັ້ງຢືນວ່າ ເຮົາໄປຊື້ຊຸດນີ້ເບິດເທົ່າໃດເນາະ ເຮົາກໍຈະໄດ້ມາແລກເປັນເງິນທາງໂຮງຮຽນເບີກໃຫ້ ປະມານນີ້ນະ ແຕ່ວ່າຖ້າ ແຕ່ບໍ່ຮູ້ວ່າຈະໄດ້ບໍ່ ເພາະວ່າໜຶ່ງກໍຍັງບໍ່ທັນໄດ້ຮູ້ລາຍລະອຽດຫັ້ນນະ ທາງນີ້ຫັ້ນນະ ແຕ່ວ່າຄືປົກກະຕິນະ ປົກກະຕິຄືຈະ ແລ້ວເພາະວ່າເອົາມາເຮັດອັນນັ້ນ ປະກັນອຸບັດຕິເຫດເດັກນ້ອຍນະ ໂຮງຮຽນນະ ຄືຫຼາຍຢ່າງອະ ແຕ່ວ່າຄືບ່າວຍອດກໍຍັງບໍ່ທັນໄດ້ເວົ້າເລິກ ແລ້ວກໍຍັງບໍ່ທັນໄດ້ເວົ້າລະອຽດ ເພາະວ່າຍັງບໍ່ຮູ້ເດ້ ເພາະວ່າຍັງບໍ່ທັນໄດ້ເຂົ້າໄປຫັ້ນນະ ບໍ່ທັນໄດ້ໄປສຳຜັດ ຄືວ່າເດັກນ້ອຍເຂົ້າໂຮງຮຽນລະຕ້ອງມີປະກັນອຸບັດຕິເຫດ ແມ່ນໆໆ ປົກກະຕິຄືມີຢູ່ແລ້ວ ປົກກະຕິນະ ທຸກໂຮງຮຽນນະຕ້ອງມີຢູ່ແລ້ວ ປະກັນອຸບັດຕິເຫດ ຄືເລື່ອງນີ້ບໍ່ມີໃຜຢາກເກີດຂຶ້ນເດ້ ແຕ່ວ່າເພິ່ນມີປະກັນໄວ້ອະ ຄືຕ້ອງມີທຸກໂຮງຮຽນອັນນີ້ນະ ອັນນີ້ກໍເວົ້າໃນບ່າວຍອດທີ່ເຄີຍເຈີນະ ແຕ່ກໍບໍ່ຮູ້ວ່າຖືກຫຼືບໍ່ ແຕ່ວ່າບ່າວຍອດຄິດວ່າຖືກນະ ຕ້ອງມີທຸກໂຮງຮຽນ ຄືຖ້າຫາກວ່າຮຽນເອກະຊົນ ເສຍເງິນຫຼາຍແດ່ ສອງ 5,000 ເນາະ ປີໜຶ່ງກໍ 5,000 ໂຮງຮຽນບ່າວຍອດບໍ່ 2,500 ນະ? ບໍ່ ໂຮງຮຽນເພິ່ນ ໂຮງຮຽນເອກະຊົນ ອໍ ຄວັນຫຍັງລະກຸ້ມໆຢູ່ນີ້ ມັນຂຶ້ນຢູ່ກັບໂຮງຮຽນນະເພື່ອນ ແມ່ນໆ ມັນຂຶ້ນຢູ່ ເພາະວ່າປະເທດໄທນີ້ມີໃຫ້ເລືອກຕັ້ງແຕ່ ເທີມລະແສນຍັງມີອະ ໂອ້ 250,000 ກໍມີ ແມ່ນ ຖ້າເປັນອິນເຕີນີ້ແຮ່ງແບບ ມັນກໍແຮ່ງແພງຂຶ້ນໄປແນ່ນອນ ເພາະວ່າມັນຄວບຄຸມເດ້ ມັນຄວບຄຸມເດ້ ຄືຄ່າເທີມຢູ່ໄອ້ໂຮງຮຽນອັນນັ້ນນະ ໂຮງຮຽນບ່ອນນ້ອງອ້າຍໄປຮຽນນີ້ ຄືຍັງບໍ່ຮູ້ວ່າເທົ່າໃດນະ ຄືຍັງບໍ່ໄດ້ຈ່າຍ ບໍ່ຮູ້ວ່າເພິ່ນຊິເກັບບໍ່ເນາະ ບາງປີກໍແລ້ວແຕ່ນະໂຍບາຍເພິ່ນນະ ແລ້ວແຕ່ນະໂຍບາຍເພິ່ນວ່າເພິ່ນຊິເກັບບໍ່ ປົກກະຕິຄື 900 ບາດ ປົກກະຕິ ຄືແຕ່ລະປີຄື 900 ບາດ ຖືວ່າທຳມະດານະເນາະເພິ່ນເນາະ ທຳມະດາແລ້ວ ເຂົ້າກໍກິນຢູ່ ຖ້າ ແມ່ນ ອັນນີ້ບໍ່ ເຈົ້າບໍ່ໄດ້ຕິໄດ໋ ແຕ່ວ່າປົກກະຕິຄື 900 ບາດ ແຕ່ວ່າປີນີ້ບໍ່ຮູ້ວ່າ ຄືເວົ້າໃຫ້ກັນຟັງ ເວົ້າໃຫ້ກັນຟັງ ແມ່ນໆ ຄັນບ່າວຍອດບໍ່ໝັ້ນໃຈ ຫຼືວ່າບໍ່ພູມໃຈນີ້ ບ່າວຍອດບໍ່ເອົາມາແຕ່ບ້ານຜູ້ໃດ ແມ່ນບໍ່? ແມ່ນ ອະໄລ ຢູ່ບ້ານເຮົານີ້ ເວົ້າເລື່ອງຄ່າເທີມນີ້ ຢູ່ບ້ານເຮົານະເສຍເທົ່າໃດຮູ້ຈັກບໍ່? ກໍເງິນສະມາຄົມພໍ່ແມ່ ແລະ ບ້ານເຮົາກໍປີໜຶ່ງສອງສາມແສນຫັ້ນແຫຼະ ປີໜຶ່ງສອງສາມແສນ ກໍເກັບຫັ້ນເກັບນີ້ຫັ້ນແຫຼະ ໂອ້ ບໍ່ໄດ້ ໄອ້ຄ່າເທີມນີ້ຕ່າງຫາກ ຄ່າເທີມນີ້ໄດ໋ ບ້ານເຮົາບໍ່ໄດ້ເສຍ ບ້ານເຮົາອະ ຫຶ ເວົ້າ ບໍ່ໄດ້ເສຍ ຈົດຊື່ນັ້ນຊະ ຄ່າເທີມບໍ່ແມ່ນນະ ຊື່ອັນໃດວະ? ໄປເຂົ້າໂຮງຮຽນຈົດຊື່ເດ້ ບໍ່ນະ ຄືເຮົາຮຽນແຕ່ກີ້ ຄືມີເງິນສະມາຄົມພໍ່ແມ່ເພິ່ນເນາະ ດຽວນີ້ນະ ຄັນໂຮງຮຽນບ່າວແຈັບນະ ໂຮງຮຽນບ່າວແຈັບນັ້ນຄືວ່າ ຕອນຮຽນຢູ່ປະຖົມນີ້ ຄືບໍ່ມີຫຍັງເລີຍ ມີແຕ່ປຶ້ມ ມີຫຍັງກໍເພິ່ນຊິອັນນັ້ນ ເຮົາມີປຶ້ມຂຽນເດ້ ຄັນວ່າໄອ້ພວກປຶ້ມອ່ານ ປຶ້ມທີ່ເປັນຕຳລານະ ເພິ່ນຊິແຈກໃຫ້ເນາະ ສ່ວນວ່າພໍຮອດ ເຮົາຮອດຫ້ອງ ມ.1 ແລ້ວ ຄືເປັນທາງໂຮງຮຽນນະ ບໍ່ໄດ້ແມ່ນວ່າທາງການນະ ທາງໂຮງຮຽນອາດຈະເກັບ ແຕ່ບໍ່ໄດ້ຫຼາຍເນາະ 10,000 ກີບ ຕອນນັ້ນນະ ຕອນເຮົາຍ້ອນໄປ 20 ກວ່າປີນະເພື່ອນເນາະ ແມ່ນນະ ຕອນບ່າວຍອດຮຽນນະ ມັດທະຍົມນະ ມັດທະຍົມອະ ແສນນະ ໜ້າຈະແສນກວ່າ. ກໍນີ້ມັນ ບ່າວແຈັບຍັງເວົ້າບໍ່ທັນຈົບເດ້ ເພາະບ່າວແຈັບຮຽນ ມ.ຕົ້ນ ແລ້ວກໍຕ້ອງຮຽນ ມ.ປາຍອີກເດ້. ພໍໄປ ມ.ປາຍແລ້ວ ມ.ປາຍນີ້ຍອມຮັບວ່າປະມານນະ ຕອນນັ້ນນະ 100,000 ກີບ ແຕ່ຢາກອອກໂຮງຮຽນນະ ເສຍ 150,000 ກີບ. ອອກກາງປີ. 150,000 ກີບ ນັ້ນຄືຕອນບ່າວແຈັບຮຽນນະ ຕອນນີ້ບໍ່ຄືກັນ ຄົນລະຢ່າງແລ້ວ. ຕາມຍຸກຕາມສະໄໝມັນເນາະ. ແມ່ນ. ແຕ່ຕອນບ່າວຫຼັ່ງນີ້ຄືແບບວ່າຮຽນ ມ.1 ຄ່າເທີມນີ້ຄືແບບວ່າ 70,000 ກີບເດ້ ບ່າວແຈັບຢູ່ທາງບ້ານບ່າວຫຼັ່ງນະ ຄ່າເທີມ ເພິ່ນຮ້ອງວ່າຄ່າເທີມເລີຍມັ້ງ ເພາະວ່າອັນເສຍຕໍ່ປີນັ້ນກ່ອນຊິເຂົ້ານະ. ມັນກໍຊິເປັນໄປໄດ້ ແຕ່ມັນກໍຊິມີອີກໄດ໋ ຄ່າຊຸດ ຄ່າ ເຂົາເອີ້ນຫຍັງ ມັນຊິມີສະໝຸດບາງເຫຼັ້ມທີ່ເພິ່ນເກັບນະ. ສະໝຸດທີ່ບາງເທື່ອນີ້ເພິ່ນເອົາໃຫ້ນະ ບ່າວແຈັບ ເອົາໃຫ້ໄປອ່ານນະຫຍັງນີ້ ຫົວລະ 10,000 20,000. ເລື່ອງຊຸດກະ ອັນນີ້ກໍບໍ່ໄດ້ປຽບທຽບ ຕອກແຕກຢູ່ນະ ບ້ານເຮົາກະ ບໍ່ໄດ້ວ່າຕອກແຕກ ບໍ່ຮູ້ດອກວ່າແນວໃດ ຄືຢູ່ປະເທດໄທນີ້ຄືຈະເອົາຕາມໂຮງຮຽນເດ້. ຄືບ້ານເຮົາອະ ມັນຍັງບໍ່ໄດ້ມີຊຸດໂຮງຮຽນນະ ເຂົ້າໃຈບໍ່? ບໍ່ມີ ບ້ານເຮົາບໍ່ມີຊຸດໂຮງຮຽນໃດ. ຢຸດກ່ອນ ແຕ່ບ້ານມັນຈະມີ ມັນ ຖ້າ ມ.ປາຍນະ ຊຸດແບບໃດ? ມີຊຸດເລີຍ ຄືຊຸດກາງເກງຄາສິໂນ ຊຸດບໍ່ແມ່ນຊຸດຂອງໂຮງຮຽນປະຈຳນະ ແຕ່ວ່າໃຫ້ໃສ່ແບບນີ້ບັງຄັບ ເສື້ອຂາວ ກາງເກງຊິໂນ ໃນບ້ານເຮົາ ຊິໂນ ສີ ຫ້າມໃສ່. ມັນ ມັນບໍ່ແມ່ນ ມັນໝາຍເຖິງວ່າ ດຽວ ບ່າວຍອດ ຊຸດທີ່ວ່າໂຮງຮຽນຕັດແມ່ນບໍ່? ບໍ່ຊື່ໂຮງຮຽນ. ບໍ່ ຄືບ່າວຍອດ ຄືອະທິບາຍ ຟັງຂອງບ່າວຍອດກ່ອນ ຟັງຂອງບ່າວຍອດກ່ອນ. ດຽວອະທິບາຍ ຄືອັນນີ້ບ່າວຍອດຍັງເວົ້າບໍ່ຈົບເດ້ ຄືຢູ່ປະເທດໄທອະ ມັນມີຊຸດ ເຂົ້າໃຈບໍ່? ຄືສົມມຸດວ່າຄືແຕ່ລະໂຮງຮຽນຫັ້ນນະ ມັນຈະມີຊຸດເປັນເອກະລັກຂອງເພິ່ນຢູ່ແລ້ວ ຄືແຕ່ລະຫ້ອງ ແຕ່ລະຫ້ອງ ສີຫັ້ນນະ ເຂົ້າໃຈບໍ່? ກໍຈະຫຼາກຫຼາຍ ເຂົ້າໃຈບໍ່? ແມ່ນ ແຕ່ວ່າຊຸດຂາວອະ ມັນຕ້ອງມີຢູ່ແລ້ວ ເຂົ້າໃຈບໍ່? ໄອ້ຊຸດຂາວ ຊຸດວັນຂອງເພິ່ນອີກ. ຊຸດຂາວປົກກະຕິທີ່ແຕ່ລະໂຮງຮຽນມີອະ ສົ້ງດຳເນາະ ສົ້ງເດັກນ້ອຍນະ ສົ້ງດຳ ຂາສັ້ນນະ ຊຸດຂາວອະມີຢູ່ແລ້ວ ເກີບອະມີຢູ່ແລ້ວ ແຕ່ວ່າຄືຈະເປັນເອກະລັກຂອງຊຸດໂຮງຮຽນ ສີໂຮງຮຽນນະ ມັນຈະອີກຮູບແບບໜຶ່ງ ເຂົ້າໃຈບໍ່? ແມ່ນໆ. ແຕ່ບ້ານເຮົາຄືຈະມີແຕ່ຊຸດຂາວ ຊຸດຂາວ. ເຂົ້າໃຈບໍ່? ຊຸດຂາວກໍເປັນສົ້ງມາລິໂອອະ ຄັນເວົ້າແລ້ວກໍໄດ້ ຄືເຂົານຸ່ງອັນນັ້ນ ສົ້ງຂາຍາວ ສົ້ງດຳ ຄືກໍຈະມີແບບນັ້ນ ເຂົ້າໃຈບໍ່? ແຕ່ເພິ່ນນະ ຈະມີຢູ່ແລ້ວເສື້ອຂາວ ຂອງເດັກນ້ອຍໄປໂຮງຮຽນຫັ້ນນະ ແຕ່ວ່າຈະມີຊຸດປະຈຳຊັ້ນເພິ່ນອີກເດ້ ຊຸດທີ່ແບບເປັນສີຂອງຫ້ອງເພິ່ນຫັ້ນນະ ແຕ່ລະຫ້ອງນະ ສົມມຸດວ່າມີ 10 ຫ້ອງ ຫຼືວ່າ 20 ຫ້ອງ ໂຮງຮຽນນີ້ນະ ຈະບໍ່ຄືກັນເດ້. ບໍ່ ຢ່າລືມວ່າປະເທດໄທອະ ເພິ່ນອອກແບບຊຸດໄດ້ເພາະຫຍັງ ໜຶ່ງ ພໍ່ແມ່ຜູ້ປົກຄອງກໍມີເງິນທີ່ຈະຊື້ ມີກຳລັງ ຖ້າບ້ານເຮົາອອກໄປນັ້ນນີ້ໝົດສິດນະ ວ່າ ພໍ່ແມ່ບາງເທື່ອ ບໍ່ ອັນນີ້ກໍບໍ່ມີເງິນ ບ່າວຍອດບໍ່ໄດ້ປຽບທຽບ ແຕ່ວ່າເວົ້າເລື່ອງເປັນລະບຽບ. ເວົ້າພື້ນນັ້ນແຫຼະ ເວົ້າພື້ນນັ້ນແຫຼະ. ບໍ່ໄດ້ປຽບທຽບວ່າ ໂອ້ຍ ເອົາບ້ານເຮົາໄປໃຊ້ແບບນີ້ ຄັນຊິເອົາໂຕນີ້ໄປໃຊ້ນະ ຢ່າພາເອົາໄປໃຊ້. ເອົາອັນດັບການສຶກສາກ່ອນ. ບໍ່ ເອົາຕົວເຮົາມັນເຮັດໄດ້ ໃຫ້ພໍ່ແມ່ເຮົານີ້ນະ ໄດ້ເງິນຈາກຕົງນີ້ແລ້ວ ເອົາມາພັດທະນານະ ເຂົ້າໃຈບໍ່? ອັນນີ້ພໍ່ແມ່ເຮົານີ້ຍັງຂໍອະນຸຍາດນຳ ຍັງຂໍເງິນຈາກເຮົານີ້ນະ ມາຂາຍແຮງງານໃນໄທນີ້ນະ ມາເປັນນັ້ນ ລູກຈ້າງໃນໄທນີ້ນະ ສົ່ງເງິນໃຫ້ພໍ່ແມ່ ຍັງເອົາຕົວນີ້ອະ ແມ່ນລະວ່າ ຄືປະເທດໄທອະ ເພິ່ນນະເອົາໃຫ້ລູກ ເຂົ້າໃຈບໍ່? ລູກໄປໂຮງຮຽນຫັ້ນນະ ເອົາ ມັນປະມານນີ້ຫັ້ນນະ ເຂົ້າໃຈບໍ່? ແມ່ນ. ກໍຍັງວ່າ ຂະໜາດຊຸດທີ່ເພິ່ນກຳນົດໃຫ້ ແບບວ່າໃຫ້ເສື້ອຂາວ ແນວໂຮງຮຽນເຮົາຮຽນກໍ ກາງເກງມັນສີຄຣີມ ເສື້ອສີຂາວເນາະ ແລ້ວກະເກີບຫຸ້ມສົ້ນ ເອີ້ນຫຸ້ມສົ້ນ ບໍ່ໄດ້ກຳນົດອີກວ່າສີໃດຫັ້ນນະ ແຕ່ເກີບຫຸ້ມສົ້ນ ຍັງບໍ່ມີບາງຄົນນະ. ຄືປີ ເຊື່ອວ່າທຸກ ບາງຄົນນະ ຊຸດດຽວ ບາງຄົນຊຸດດຽວ ບາງຄົນເຂົາເຈົ້າກໍອາດຈະ ເອີ້ນຫຍັງ ຊຸດດຽວນັ້ນກໍຫາຍາກແລ້ວ. ແມ່ນໆໆ. ຊຸດດຽວນັ້ນຫາຍາກແລ້ວ ເຮົາກໍຄືກັນແຫຼະ ເຕັມທີ່ກໍສອງຊຸດຕໍ່ປີ. ປີຖັດໄປກໍຂຶ້ນຫ້ອງໃໝ່ ກໍອາດຈະຊື້ມາອີກສອງຊຸດ ກໍແຄ່ນັ້ນແຫຼະ ທີ່ເຫຼືອກໍຊຸດນັ້ນບໍ່ມີສິດໄປໃສ່ ໄປໃສ່ເດ້ ເພາະຫຍັງ ມັນຂາດ ເຈົ້າບໍ່ມີປັນຍາຊື້ເດ້. ເຈົ້າຕ້ອງເກັບໄວ້ຢ່າງດີ. ແຕ່ນັກຮຽນຢູ່ພີ້ເດ້ ບໍ່ຊິມີຈັກຊຸດວ່າ ບ່າວຍອດວ່າ ມີຫຼາຍບໍ່? ຫຼາຍ ຫຼາຍ ຫຼາຍຊຸດ. ຊຸດໃດ ບໍ່ໄດ້ຄືບ້ານເຮົາໄດ້ມີຊຸດສອງຊຸດ. ຄືບ່າວຍອດຊິຈື່ນະ ອັນນີ້ບ່າວຍອດກໍຊິ ເພາະວ່າລູກບ່າວຍອດຮຽນສອງໂຮງຮຽນແລ້ວນະ ຄືສິ່ງທີ່ຂາດບໍ່ໄດ້ກໍຄືຜ້າໄທ ຫຼືວ່າຊຸດໄທ. ໂຮງຮຽນທີ່ເຈົ້າຮຽນນີ້ມັນເປັນໂຮງຮຽນລັດນັ້ນນະ ຖ້າເອກະຊົນໜ້າຈະມີອີ່ຫຍັງມາກກວ່ານີ້ອີກນະ. ມີຊຸດໄທ ເສື້ອຜ້າໄທເນາະ. ແມ່ນໆ ຊຸດໄທນີ້ຄືຈະໂຮງຮຽນເພິ່ນຈະມີເລີຍ ມີຂາຍໃຫ້ທຸກໂຮງຮຽນເລີຍ ຊຸດໄທ. ຄືແບບວ່າ ເພິ່ນໃຫ້ສະແດງໃຫ້ເຫັນເຖິງວັດທະນະທຳໄທ ໃຫ້ເດັກນ້ອຍຊຶມຊັບວັດທະນະທຳຕັ້ງແຕ່ຍັງນ້ອຍເລີຍ. ຄວາມວັດທະນະທຳທີ່ດີງາມອັນນີ້ເນາະ. ແມ່ນໆ ແມ່ນໆ ຄືວ່າ ດີນະ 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 ບ່າວຕົ້ນກໍວ່າດີນະ. ແມ່ນ. ເດັກນ້ອຍຊິບໍ່ລືມແບບຮີດຄອງປະເພນີ ແມ່ນ ວັດທະນະທຳອັນເກົ່າແກ່ນະ ດີນະ. ແມ່ນ ໆ ແບບວ່າຜ່ານໄປເທົ່າໃດປີເທົ່າໃດປີກໍຄືຍັງເປັນໄທຄືເກົ່າອະ. ດີ. ແຕ່ສິ່ງໜຶ່ງນະ ນອກຈາກມາດຕະຖານການສຶກສາແລ້ວ ສິ່ງໜຶ່ງທີ່ບ່າວແຈັບແບບວ່າມັກ ແລະກໍຊື່ນຊົມຂະໜາດປະເທດໄທຕົງນີ້ນະ ເພາະຫຍັງ? ໂພຊະນາການ. ຄືໃນໂຮງຮຽນທຸກໂຮງຮຽນເພິ່ນຈະມີອາຫານກາງວັນ ຄືຕົງນີ້ອາຫານກາງວັນເພິ່ນຊິເຮັດມົວໆເດ້ ເພິ່ນຊິບໍ່ໃຫ້ກິນຫຍັງກໍກິນໄວ້ນະ ເພິ່ນມີໂພຊະນາການທີ່ດີ ມີນົມໂຮງຮຽນ ມີຫຍັງ ເຫັນບໍ່ລະ? ເດັກໄທແຕ່ລະຄົນ ໂພຊະນາການເພິ່ນດີ ມີບໍ່ຄົນເຕ້ຍ? ບໍ່ມີ. ເບິ່ງແຕ່ເຮົາຕິລະເພື່ອນບາດນີ້ ເຮົາຂະເລາະຂະແຫຼ ບ່າວຕົ້ນວ່າເຈັບ ຂະເລາະຂະແຫຼ. ໂອ້ ບ່າວຍົດສູງໃດ໋. ຂະເລາະຂະແຫຼທຸກຄົນ. ບ່າວຍົດສູງ ກໍຊິບໍ່ໄດ້ຕ່າງກັນພໍພິລຶກ. ບໍ່ໄດ້ເຄີຍກິນນົມ. ເຂົ້າໂຮງຮຽນບໍ່ໄດ້. ໂອ້ຍ ບໍ່ຮູ້ຈັກຮອດນົມເພື່ອນ. ບໍ່ຮູ້ຈັກຮອດນົມ. ຄືບ້ານເຮົາອະຮູ້. ນ້ອງບ່າວຕົ້ນຢາກຖາມວ່າປະເທດໄທນີ້ເພິ່ນມີນົມໂຮງຮຽນມາແລ້ວຈັກປີເນາະທຸກຄົນ? ຢາກຖາມ ຢາກຮູ້. ຮູ້ຈັກນະ ເມັ້ນ. ມີນົມໂຮງຮຽນມາແລ້ວຈັກປີ? ບ່າວຕົ້ນອາຍຸຕອນນີ້ບ່າວຕົ້ນກໍ 42 ແລ້ວ ຢູ່ບ້ານບ່າວຕົ້ນເດັກນ້ອຍຍັງບໍ່ເຄີຍກິນນົມໂຮງຮຽນ. ບໍ່ມີ. ຖ້າຢາກກິນພໍ່ແມ່ຕ້ອງຊື້ຈາກຮ້ານຄ້າ ເອົາໃສ່ກະເປົາໄປໃຫ້ລູກ. ທຸກວັນນີ້ນະ ເດັກລາວກໍຊິມີສູງຂຶ້ນມາແດ່ໜ້ອຍໜຶ່ງ ກໍເພາະວ່າໄດ້ກິນນົມແລ້ວ. ເພາະຫຍັງ? ພໍ່ແມ່ນັ້ນໄດ້ຊື້ໃຫ້ ບໍ່ແມ່ນນົມໂຮງຮຽນໃດ໋. ພໍ່ແມ່ຊື້ໃຫ້. ໄອ້ນີ້ ນົມໂຮງຮຽນນະ ຄົນໄທອະ ເຂົາເຈົ້າ ເພິ່ນຈະເຮັດໃຫ້ສະເພາະໂຮງຮຽນໃດ໋. ຖ້າຫາກວ່າເອົາມາແບບນີ້ນີ້ ໂດນນະ. ແມ່ນ. ຈະໂດນນະ. ຈະໄປຂາຍທົ່ວທີບບໍ່ໄດ້ເດ້. ຂາຍໄມ່ໄດ້ນະ. ເພາະວ່າເປັນໂພຊະນາການ. ບ້ານເຮົາບໍ່ໄດ້ກິນນົມໂຮງຮຽນລູກພີ່ ກິນແຕ່ນົມແລັກຕາຊອຍ. ແລັກຕາຊອຍມັນກໍບໍ່ຢາກໄດ້ກິນຊ້ຳນາ. ເວົ້າພື້ນ ເວົ້າພື້ນ ຊິໄດ້ກິນ ນົມໂຮງຮຽນໄມ່ມີສິດໄດ້ກິນ. ຖ້າຍ້ອນຍຸກໄປຍຸກເຮົາຫັ້ນບໍ່ມີສິດ. ບໍ່ມີ. ບໍ່ຮູ້ຈັກນົມ. ບອກຕົງ ຍຸກບ່າວຕົ້ນກັບບ່າວແຈັບເນີ້ຍ ຈະໄມ່ຮູ້ຈັກຄຳວ່ານົມເລີຍ. ເອົາຈິງ. ນົມແລັກຕາຊອຍມີບໍ່? ບໍ່ມີເນາະ ບອກເລີຍ. ຍັງບໍ່ໄດ້ຜະລິດຊ້ຳ. ຍັງບໍ່. ຄືຖ້າຍ້ອນໄປຍຸກນັ້ນ ກໍຄື ເພາະສະນັ້ນແລ້ວ ໂອເຄ ແລ້ວກໍຄົນອາດຈະມອງວ່າກຳມະພັນ ກຳມະພັນກໍສ່ວນໜຶ່ງນະ. ແມ່ນໆ. ແຕ່ບ່າວແຈັບເຄີຍເຫັນຄົນໄທນະ ພໍ່ແມ່ຍ່າງຄູ່ກັນນີ້ ສ່ຳນີ້ລູກ. ເບິ່ງເຖົ້າແກ່ເຮົາກວ່າ ເຖົ້າແກ່ເຮົາກໍສ່ຳເຮົານີ້ ລູກ 13 ປີ ແມັດ 72 ເລີຍ. ຮະ. ບ່າວແຈັບເຖິງບອກວ່າໂພຊະນາການເພິ່ນດີ. ບ່າວຕົ້ນເຫັນບໍ່ ນ້ອງຊາຍບ່າວຍອດ ທ່ານເຫັນບໍ່? ເຫັນແລ້ວ. ເຫັນບໍ່? ນີ້ນະ ພໍ່ແມ່ດຽວກັນນະ. ນ້ອງບ່າວຍອດກະເຕ້ຍນະ ນ້ອງຜູ້ຍິງກະເຕ້ຍ ແຕ່ວ່າລຸ້ນຫຼັງເດ້ ມັນຈະມີນົມມີຫຍັງໃຫ້ກິນແດ່ນະ ມີເງິນຊື້ນະ. ສູງ. ນັ້ນແຫຼະ. ບ່າວຍອດນີ້ພຽງເນີ້ຍ ບ່າວຍອດພຽງນີ້ເພິ່ນນະ. ນັ້ນແຫຼະ ເຖິງບອກ ອາຍຸພຽງ 18 ປີ. ເພາະສະນັ້ນແບບວ່າໂພຊະນາການມັນສຳຄັນຕໍ່ການ ເຂົາເອີ້ນຫຍັງ ການຮຽນຮູ້ພ້ອມເດ້. ເພາະວ່າ IQ ຕ່າງໆ ມັນຍັງກໍຕ້ອງໃຫ້ສົມບູນໃນເລື່ອງຂອງໂພຊະນາການນີ້. ແມ່ນໆໆ. ບ້ານເຮົານີ້ ຍຸກນີ້ກໍຍັງບໍ່ໄດ້ວ່າສົມບູນນະ ແຕ່ວ່າດ້ວຍຄວາມທີ່ພໍ່ແມ່ນີ້ ພໍມາເຮັດງານຢູ່ໄທບ້າງ ບາງຄົນກໍໄປຕ່າງປະເທດບ້າງ ບາງຄົນກໍຫາເງິນ ກໍໄດ້ໃຫ້ລູກກິນແດ່ ກໍດີຂຶ້ນແດ່ຫັ້ນນະ. ດີຂຶ້ນວ່າຊັ້ນຊະ. ຍຸກບ່າວແຈັບກັບບ່າວຕົ້ນນີ້ຄືວ່າ ແລ່ນແຄນ ອັດຕະຂັດສັບສົນທີ່ສຸດແຫຼະ ຂັດສົນທີ່ສຸດແຫຼະ ບອກເລີຍນະ. ອ່ະເນາະທຸກຄົນ ຄລິບນີ້ກໍມາຍາວພໍສົມຄວນ ພໍສົມຄວນ ເນາະ ມາຍາວພໍສົມຄວນ. 20 ກວ່ານາທີ. ບ່າວຕົ້ນຢາກສອບຖາມເນາະ ແບບວ່າຄົນທີ່ສົ່ງລູກຮຽນຢູ່ໃນປະເທດໄທກ່ອນເນາະ ບ່າວຕົ້ນກໍອີກ 5 ປີພຸ້ນແຫຼະທຸກຄົນ ອີກ 4 ປີ 4 ປີເພື່ອນ 4 ປີ. ຄືບ່າວຕົ້ນຢາກໄດ້ຄວາມຮູ້ ທຸກຄົນ ຢາກໄດ້ຄວາມຮູ້ ຢາກສຶກສາໄວ້ ເພື່ອຮອດມື້ໜຶ່ງເຮົາຊິໄດ້ແບບບໍ່ໄດ້ງົງຫັ້ນນະ. ເພາະຈັ່ງໃດກໍເຮົາກໍ ຄວາມຫວັງຂອງເຮົາກໍຄືຢາກໃຫ້ລູກຮຽນຢູ່ໃນປະເທດໄທຢູ່ແລ້ວເນາະ. ຢາກໃຫ້ສຶກສາຢູ່ໃນໂຮງຮຽນໄທ. ຢາກໃຫ້ຄູໄທນີ້ສອນລູກບ່າວຕົ້ນ ເພາະວ່າບ່າວຕົ້ນ ອາຊີບທີ່ບ່າວຕົ້ນມັກທີ່ສຸດຄືອາຊີບຄູຢູ່ໃນປະເທດໄທທຸກຄົນ. ບ່າວຕົ້ນເຫັນຊຸດຄູ ບ່າວຕົ້ນກໍຄືມີແຮງອະ. ມັກທີ່ສຸດ. ມັກທີ່ສຸດ. ປຶ້ມແລ້ວ. ບໍ່ມັກຄູບໍ່? ບໍ່ມັກຄູ ຫຼືວ່າມັກທີ່ວ່າການເພິ່ນສອນ ມັກຄູບໍ່ ຫຼືແນວໃດ? ຖ້າບ່າວຕົ້ນເຫັນຄູຜູ້ຍິງ ບ່າວຕົ້ນກໍມັກ. ຫັ້ນ ເຫັນບໍ່? ມັກໂລດ. ສ່ວນມາກຢູ່ພີ້ນະ ຄູນະ ມີແຕ່ຄົນໜ້າຮັກເດ້ ແບບວ່າມັນຍັງແບບວ່າເປັນໄວລຸ້ນຢູ່ ແຕ່ເພິ່ນກໍໄດ້ເງິນເດ້. ຍັງເປັນໄວລຸ້ນ ຍັງເປັນໜຸ່ມ ຍັງເປັນສາວ. ແມ່ນໆໆໆ. ເພາະສະນັ້ນ ບ່າວຕົ້ນເວົ້າກັບເຖົ້າແກ່ບ່າວຕົ້ນເລີຍ ບ່າວຕົ້ນມັກທີ່ສຸດຄືອາຊີບຄູ. ຄູ ອາຊີບອື່ນກໍມັກຢູ່. ຄູຄືແມ່ພິມຂອງຊາດເນາະ ປະເທດໄທ ເວົ້າໄດ້ເຕັມປາກເລີຍ ເພາະວ່າ ອາຊີບກາດບໍ ລປພ ບໍ ອາຊີບຢ່າງອື່ນບ່າວຕົ້ນກໍມັກໝົດ ແຕ່ວ່າຄືມັກທີ່ສຸດກໍຄືຄູແຫຼະ. ພິເສດ ໃຊ່ໄໝເພື່ອນ? ພິເສດ ພິເສດ. ແມ່ນ ພິເສດ. ໃສ່ໄຂ່ດາວເນາະ ຄັນກິນເຂົ້າກໍໄດ້. ມັກ ເຫັນນີ້ ເຫັນຄູເຂົ້າເຊເວັ່ນນີ້ ບ່າວຕົ້ນກໍແນມໂລດ. ໂອ້ຍ ຄົນໜ້າຮັກເນາະ. ມັກ ບ່າວຕົ້ນມັກ. ໂອ້ ເພາະສະນັ້ນແລ້ວ ບ່າວຕົ້ນກໍຢາກໃຫ້ຄູໄທນີ້ສອນລູກບ່າວຕົ້ນເນາະ ໂອ້ ໄດ້ໃຫ້ສຶກສາເນາະ. ໂອເຄຄັບ ທຸກຄົນ ບ່າວຕົ້ນ ບ່າວຍອດ ບ່າວແຈັບ ບ່າວຫຼັ່ງ. ຄັບຜົມ. ຄັບຜົມ. ຂໍລາພີ່ລານ້ອງໄປແລ້ວທຸກຄົນ ດຶກດື່ນແລ້ວທຸກຄົນ. ຄັບຜົມ. ກໍເຮັດງານຄືເກົ່າ ສູ້ງານຄືເກົ່າເນາະ. ຄັບ ແມ່ນໆ. ສຳລັບມື້ນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ. ສະຫວັດດີຄັບ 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 ສະຫວັດດີຄັບຜົມ ສະຫວັດດີຄັບ. ກໍຖືວ່າຄລິບຫວ່າງຫັ້ນເນາະ ບ່າວແຈັບບໍ່ໄດ້ອອກກ້ອງນຳໝູ່ເລີຍ ຖືວ່າມາອອກຊ່ວງທ້າຍແລ້ວກັນທຸກຄົນເນາະ. ກໍຖືວ່າ ຄລິບວິດີໂອກ່ຽວກັບສຳພາດກ່ຽວກັບບ່າວຍອດ ເລື່ອງເອົາລູກເຂົ້າໂຮງຮຽນເນາະ. ເອົາຈິງນະ ເປັນການເວົ້າພື້ນກໍວ່າໄດ້ທຸກຄົນ ເພາະວ່າບ່າວຍອດເພິ່ນດີໃຈ ເພິ່ນປຶ້ມ ເພິ່ນຕື່ນຕັນ ເພາະວ່າລູກເພິ່ນໄດ້ໂຮງຮຽນແລ້ວ. ບ່າວແຊັບເອງກໍດີໃຈນຳເພິ່ນເນາະ ຖືວ່າພໍ່ຄົນໜຶ່ງເນາະ ເມື່ອກ່ອນໜ້າຕາເສົ້າໝອງ ຕອນນີ້ເຫັນວ່າຍິ້ມແປ້ນ ຈັກໄດ້ລູກມາແດ່ ຈັກໄດ້ເມຍມາແດ່ເນາະຫັ້ນນະ ກໍເລີຍເພິ່ນກໍມີຄວາມສຸກ ບ່າວແຊັບກໍດີໃຈນຳເພິ່ນເນາະທຸກຄົນເນາະ. ສຳລັບບ່າວແຊັບແລ້ວ ອາດຈະບໍ່ມີຫວັງທີ່ຈະໄດ້ລູກມາຮຽນ ເພາະວ່າບ່າວແຊັບບໍ່ມີແມ່ພິມທຸກຄົນເນາະ. ສຳລັບຄລິບວິດີໂອນີ້ ບ່າວແຊັບກໍລາໄປກ່ອນ ສະຫວັດດີຄັບຜົມ.